ະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ກໍມາພົບກັບຂ້າພະເຈົ້າເນາະ, ເຊິ່ງຂ້າພະເຈົ້າກໍຈະມາແນະນຳການສະໝັກ BCEL1 ເນາະ, ເຊິ່ງເປັນເວີຊັນໃໝ່ລ່າສຸດຂອງແອັບໂມບາຍແບັງຄິງ ກໍຄື BCEL1 ເນາະ. ເຊິ່ງແອັບຕົວນີ້ເນາະ ເປັນເວີຊັນໃໝ່ເນາະ, ທາງ BCL ເນາະ ຄືທະນາຄານການຄ້າຕ່າງປະເທດລາວຫັ້ນເນາະ ທີ່ວ່າປ່ອຍອັບເດດມາເປັນເວີຊັນໃໝ່ເນາະ. ເຊິ່ງກະດັ່ງທີ່ອັບເດດເປັນເວີຊັນໃໝ່ກໍເຮັດໃຫ້ຕົວແອັບເນາະ ມີຄວາມປອດໄພຫຼາຍຂຶ້ນເນາະ, ບໍ່ວ່າຈະເປັນຄວາມປອດໄພເນາະ ເປັນຕົ້ນແມ່ນເຊັ່ນການສະແກນໃບໜ້າເນາະ ຫຼືວ່າຢັ້ງຢືນຕົວຕົນຜ່ານ SMS OTP ເນາະ ແລ້ວກໍມາພ້ອມກັບຟີເຈີໃໝ່ ຫຼືວ່າຜະລິດຕະພັນໃໝ່ ກໍຄືອັນບັດວັນແຄດເນາະ ຂອງເພິ່ນເນາະ ນີ້ເນາະ. ສຳລັບທ່ານໃດເນາະ ທີ່ວ່າຍັງບໍ່ທັນໄດ້ດາວໂຫຼດເນາະ ເປັນເວີຊັນໃໝ່ເນາະ ກໍສາມາດເຂົ້າໄປດາວໂຫຼດໄດ້ເນາະ ທີ່ເພລສະໂຕເນາະ ສຳລັບແອນດຣອຍເນາະ. ສຳລັບ iOS ນີ້ຍັງບໍ່ແນ່ໃຈວ່າເພິ່ນປ່ອຍໃຫ້ອັບເດດເປັນເວີຊັນໃໝ່ຫຼືບໍ່ເນາະ. ເຊິ່ງຄັ້ງນີ້ເນາະ ຂ້າພະເຈົ້າຈະມາແນະນຳການສະໝັກ BCEL1 ເນາະ ອັນໃໝ່ລ່າສຸດເນາະ ຕົວນີ້ເນາະ ອັບເດດໃໝ່ລ່າສຸດວັນທີ 29 ກຸມພາ 2020 ເນາະ. ສຳລັບທ່ານໃດເນາະ ທີ່ວ່າຍັງບໍ່ທັນໄດ້ອັບເດດເປັນເວີຊັນໃໝ່ເນາະ ກໍໃຫ້ເຂົ້າໄປດາວໂຫຼດ ຫຼືວ່າອັບເດດໄດ້ຜ່ານເພລສະໂຕເນາະ ໂດຍການພິມ BCEL1 ໃສ່ເລີຍເນາະ ຄືຕົວນີ້ເນາະ. ທີນີ້ຂ້າພະເຈົ້າໄດ້ດາວໂຫຼດແລ້ວເນາະ. ພາຍຫຼັງດາວໂຫຼດແລ້ວເນາະ ກໍຈະມີຕົວແອັບຂຶ້ນມາເນາະ. ຈະເຂົ້າໄປໃນຕົວແອັບເນາະ. ເນາະ ເວລາເຮົາເຂົ້າໃນຕົວແອັບເບື້ອງຕົ້ນເນາະ ກໍຄືແອັບຈະແຈ້ງຂຶ້ນມາແບບນີ້ ກໍຄືອະນຸຍາດໃຫ້ BCEL1 ສາມາດໂທ ແລະ ຈັດການໂທລະສັບບໍ່ເນາະ. ກໍຄືຕົວນີ້ເນາະ ໃຫ້ເຮົາກົດອະນຸຍາດໄປໝົດເລີຍເນາະ ອະນຸຍາດເນາະ. ກໍເຖິງຕິດຕັ້ງອຸປະກອນ ເຮົາກໍກົດອະນຸຍາດເລີຍເນາະ. ເນາະ ພາຍຫຼັງທີ່ເຂົ້າມາເນາະ ກໍຈະພົບກັບໜ້າຕ່າງໃໝ່ຂອງຕົວແອັບເນາະ ກໍຄືຈະເປັນຮູບລັກສະນະແບບນີ້ເນາະ. ເຊິ່ງໃນຕົວ BCEL1 ໃໝ່ນີ້ເນາະ ກໍຈະມີຟີເຈີຂຶ້ນມາໃໝ່ເນາະ ກໍຄືນີ້ເນາະ ໃນຊ່ອງອີເມວ ເບີໂທ ຫຼືວ່າເລກບັດເນາະ. ຄືໃນກໍລະນີທີ່ວ່າເຮົາລືມອີເມວເນາະ ຕົວນີ້ເນາະ ໃຫ້ເຮົາສາມາດໃສ່ເລກບັດ ATM ໄດ້ເນາະ ສຳລັບຜູ້ທີ່ວ່າເຄີຍລົງທະບຽນມາກ່ອນໜ້ານັ້ນເນາະ ຫຼືວ່າມີແອັກເຄົາ ຫຼືວ່າບັນຊີ BCEL1 ແລ້ວເນາະ ທີ່ວ່າລືມອີເມວ ຫຼືວ່າຕ້ອງການເຂົ້າສູ່ລະບົບນີ້ ເຮົາລືມ ເຮົາກໍສາມາດໃສ່ເລກບັດແທນໄດ້ເນາະ ຫຼືອາດຈະໃສ່ເບີໂທໄດ້ເນາະ ແຕ່ວ່າຕ້ອງເປັນເບີໂທທີ່ວ່າເຮົາໄດ້ລົງທະບຽນມາແລ້ວໄດ້ເນາະ ຈຶ່ງສາມາດເຂົ້າໄດ້ເນາະ. ແລະ ເພີ່ມຟີເຈີໃໝ່ມາຕື່ມກໍຄື ກໍລະນີທີ່ວ່າເຮົາລືມລະຫັດຜ່ານຕົວນີ້ເນາະ ແມ່ນເຮົາສາມາດອອກລະຫັດຜ່ານໄດ້ດ້ວຍຕົນເອງເລີຍເນາະ ຕົວນີ້ເນາະ. ແຕ່ວ່າເຈົ້າຂອງແອັກເຄົາ ຫຼືວ່າບັນຊີ BCEL1 ນັ້ນເນາະ ຕ້ອງເຄີຍລົງທະບຽນໃບໜ້າມາກ່ອນເນາະ ກໍຄືທຳການລົງທະບຽນໃບໜ້າ ຫຼືວ່າສະໝັກເຟສ ID ໄວ້ແລ້ວເນາະ ຈຶ່ງສາມາດອອກລະຫັດເອງໄດ້ເນາະ ຫຼືວ່າຕື່ມຕົວໜຶ່ງທີ່ວ່າເພີ່ມມາກໍຄືຜະລິດຕະພັນໃໝ່ຂອງເພິ່ນເນາະ ຂອງທາງ BCL ກໍຄືບັດວັນແຄດເນາະ ກໍຄືທ່ານໃດທີ່ວ່າສົນໃຈເນາະ ຢາກນຳໃຊ້ແອັບ BCEL1 ເນາະ ແຕ່ວ່າບໍ່ໄດ້ເປີດບັນຊີນຳທະນາຄານເນາະ ແຕ່ວ່າຢາກນຳໃຊ້ BCEL1 ເນາະ ກໍສາມາດໃຊ້ໄດ້ເຊັ່ນກັນເນາະ ໂດຍຈະໃຊ້ເບີໂທລະສັບເນາະ ໃນການລົງທະບຽນສະໝັກ ເຊິ່ງຜູ້ໃຊ້ກໍສາມາດ ລົງທະບຽນຜ່ານເມນູລົງທະບຽນນີ້ເນາະ ສຳລັບນຳໃຊ້ BCEL ONE ໂດຍຮູບແບບບັດ One Cash ນີ້ເນາະ. ເຊິ່ງໃນໂຕ One Cash ເນາະ ທີ່ວ່າຕາມຂ້າພະເຈົ້າເຄີຍໃຊ້ມາເນາະ ກໍຄືຈະມີຄຸນສົມບັດຄ້າຍໆກັບບັດທົ່ວໄປຂອງທະນາຄານການຄ້າເນາະ ກໍຄືອັນຕົວ Union Pay ເນາະ ກໍຄືຈະສາມາດຊຳລະສາທາລະນຸປະໂພກໄດ້ເນາະ ເຊັ່ນກັນເນາະ ບໍ່ວ່າຈະເປັນຄ່ານ້ຳ ຄ່າໄຟ ຄ່າໂທລະສັບ ແລະ ຄ່າທາງເນາະ ແລະ ອື່ນໆ ແລະ ສາມາດຖອນເງິນສົດໄດ້ເຊັ່ນກັນ ຈາກຕູ້ ATM ເນາະ. ເຊິ່ງຫາກທ່ານໃດເນາະ ຫາກສົນໃຈເນາະ ວິທີການສະໝັກບັດທີ່ວ່າເປັນ BCEL ONE ເນາະ ທີ່ບໍ່ຫານຳໃຊ້ບັນຊີທະນາຄານ ໂດຍນຳໃຊ້ເບີໂທແທນຫັ້ນເນາະ ກໍສາມາດຄອມເມັນໄວ້ໃຕ້ຄລິບນີ້ເນາະ ເຊິ່ງຂ້າພະເຈົ້າຈະມາແນະນຳວິທີການສະໝັກຕາມຫຼັງຕື່ມເນາະ ວ່າຈະເຮັດແນວໃດເນາະ. ແຕ່ໃນມື້ນີ້ຂ້າພະເຈົ້າຈະມາແນະນຳການລົງທະບຽນໃນເວີຊັນໃໝ່ນີ້ເນາະ ກໍຄືມີຫຼາຍທ່ານເນາະ ທີ່ວ່າເວລາທີ່ສະໝັກນີ້ເນາະ ຜ່ານເມນູລົງທະບຽນຕົວນີ້ເນາະ ກໍຄືໃນຮູບແບບເກົ່າເນາະ ກໍຄືພາຍຫຼັງທີ່ເຮົາລົງທະບຽນເນາະ ສຳເລັດເນາະ ຈະໄດ້ລະຫັດລົງທະບຽນຫົກຕົວເລກເນາະ ແຈ້ງຂຶ້ນມາເນາະ. ແລ້ວໃຫ້ເຮົານຳເອົາລະຫັດຫົກຕົວເລກຫັ້ນເນາະ ເຂົ້າໄປແຈ້ງທີ່ເຄົາເຕີບໍລິການ ເພື່ອຢັ້ງຢືນການລົງທະບຽນເນາະ ໃຫ້ສຳເລັດ. ແຕ່ໃນທີ່ນີ້ເນາະ ເວລາທີ່ເຮົາສະໝັກຜ່ານເມນູລົງທະບຽນຢູ່ໃນຕົວແອັບນີ້ເນາະ ພາຍຫຼັງທີ່ເຮົາສະໝັກສຳເລັດເນາະ ຈະໄດ້ພຽງແຕ່ເປັນບັດ One Cash ເນາະ ແຕ່ຈະບໍ່ໄດ້ໂຊບັດ ATM Union Pay ເຮົາຂຶ້ນມາ ຫຼືວ່າບັນຊີທີ່ວ່າເຮົາເປີດກັບທະນາຄານຫັ້ນເນາະ ຕົວນັ້ນຈະບໍ່ໂຊຂຶ້ນມາເນາະ. ແຕ່ວັນນີ້ເຮົາຈະເຮັດແນວໃດເນາະ ເພື່ອລົງທະບຽນໃນຮູບແບບການນຳຕົວເລກຫົກຕົວເລກເນາະ ເອົາໄປຢັ້ງຢືນກັບເຄົາເຕີບໍລິການເນາະ ເພື່ອນຳໃຊ້ບັນຊີຫຼັກທີ່ເຮົາເປີດນຳທະນາຄານນັ້ນເນາະ ວ່າເຮັດແນວໃດເນາະ. ດຽວຂ້າພະເຈົ້າຈະມາແນະນຳຕົວນີ້ເນາະ ແຕ່ນີ້ເນາະ ກົດກັບເນາະ ກໍຄືຫຼັກໆເນາະ ເຮົາຈະມີໃຊ້ແອັບຕົວນີ້ເນາະ Google Chrome ເນາະ ຫຼືວ່າ Chrome ຫັ້ນເນາະ ຫຼືວ່າອິນເຕີເນັດ ຫຼືວ່າເບຣົາເຊີຂອງເຮົາເນາະ ໃຫ້ເຮົາເຂົ້າໄປທີ່ໂປຣແກຣມຫຼິ້ນອິນເຕີເນັດເນາະ ບໍ່ວ່າຈະເປັນ Chrome ຫຼືວ່າອິນເຕີເນັດເຮົານີ້ກໍໄດ້ເນາະ ຕົວໃດຕົວໜຶ່ງກໍໄດ້. ພາຍຫຼັງທີ່ເຮົາເຂົ້າມານີ້ເນາະ ດຽວຂ້າພະເຈົ້າຈະປິດໄປກ່ອນເນາະ ໜ້າຕ່າງນີ້ເນາະ. ພາຍຫຼັງທີ່ເຮົາເຂົ້າມານີ້ເນາະ ໃຫ້ເຮົາເຂົ້າໄປທີ່ປ້ອນ URL ເນາະ ຫຼືວ່າ address ເນາະ ເວັບໄຊ address ເນາະ ຫຼືວ່າທີ່ຢູ່ເວັບໄຊເນາະ ໃຫ້ເຮົາພິມຕົວນີ້ເນາະ www ນີ້ເນາະ .bcel ເນາະ .com.la ເນາະ. ຫຼັງທີ່ເຮົາພິມເສັດມາແລ້ວ ກົດໄປນີ້ເນາະ ຕົວນີ້ເນາະ ກໍຄືຈະເຂົ້າມາທີ່ໜ້າເວັບໄຊຂອງ BCEL ONE ເນາະ ກໍຄືໃຫ້ເຮົາເນາະ ສະໝັກລົງທະບຽນຜ່ານໜ້າເວັບໄຊເນາະ ຂອງ BCEL ແທນການທີ່ວ່າເຮົາໄປສະໝັກຜ່ານຕົວແອັບນັ້ນເນາະ. ເມື່ອເຮົາເຂົ້າມາທີ່ເວັບໄຊ bcelone.com.la ນີ້ເນາະ ຫຼືວ່າອີກຮູບແບບໜຶ່ງເນາະ ເວລາທີ່ເຮົາເຂົ້າເວັບໄຊຂອງ BCEL ເນາະ ຕົວນີ້ເນາະ ເຮົາເຂົ້າມາຕົວນີ້ເນາະ ໃຫ້ເຮົາເລື່ອນມາທີ່ລຸ່ມສຸດເລີຍເນາະ ຈະພົບໄອຄອນເນາະ ຫຼືວ່າໂລໂກ້ຂອງ BCEL ONE ເນາະ ໃຫ້ເຮົາຄລິກເຂົ້າໄປເລີຍເນາະ. ທີ່ຮູບໂລໂກ້ BCEL1 ນີ້ເນາະ ເນາະ ເວລາຄລິກເຂົ້າເນາະ ມັນຈະເຂົ້າມາທີ່ໜ້າຕ່າງ BCEL1 ເຊັ່ນກັນເນາະ. ນີ້ເນາະ ເຮົາເຂົ້າມາທີ່ເນາະ ສັງເກດທີ່ເມນູລົງທະບຽນ BCEL1 ເນາະ ຕົວນີ້ເນາະ ກໍໃຫ້ເຮົາກົດເຂົ້າທີ່ເມນູລົງທະບຽນເລີຍເນາະ ນີ້ເນາະ ເວັບໄຊຈະເຂົ້າມາທີ່ໜ້າໃຫ້ກອກແບບຟອມລົງທະບຽນນີ້ເນາະ ກໍໃຫ້ເຮົາກອກເຂົ້າໄປເນາະ ເຊັ່ນກັບຕົວເກົ່າເນາະ ເວີຊັນເກົ່າທີ່ວ່າຫຼາຍຊ່ອງໄດ້ເຮັດມາເນາະ ວິທີລົງທະບຽນເນາະ ເນາະ ຂ້າພະເຈົ້າຈະປ້ອນມາເນາະ ກໍຄືຊື່ເນາະ ຊື່ຕົວນີ້ເນາະ ແນະນຳວ່າໃຫ້ເປັນຊື່ດຽວທີ່ວ່າຢູ່ໃນໜ້າບັດ ATM ເຮົາເດີ ກໍຄືຊື່ພາສາອັງກິດຕາມໜ້າບັດ ATM ຂອງເຮົາເນາະ. ເບີມືຖືຂອງເຮົາເນາະ ຕົວນີ້ບໍ່ໃຫ້ໃສ່ 020 ນຳໜ້າເນາະ ໃຫ້ເຮົາປ້ອນຕົວເລກ ແປດຕົວເລກຂອງເບີເຮົາໄປເລີຍເນາະ. ກໍຄືຈະມີ 16 ຕົວເລກເນາະ ສຳລັບບັດ ATM ນັ້ນເນາະ. ເນາະ ພາຍຫຼັງທີ່ວ່າເຮົາລົງທະບຽນສຳເລັດເນາະ ພາຍຫຼັງທີ່ວ່າເຮົາລົງທະບຽນ ແລະ ກອກເລກບັດຄົບຖ້ວນແລ້ວເນາະ ໃຫ້ເຮົາອ່ານເງື່ອນໄຂຂອງເພິ່ນເນາະ ອ່ານເງື່ອນໄຂສຳເລັດແລ້ວ ໃຫ້ເຮົາກົດປຸ່ມລົງທະບຽນນີ້ເລີຍ. ເປັນຂອງຕົວເລກບໍ່ຖືກ ເຮົາແປງໃໝ່ກ່ອນ. ກໍຄືວ່າຊ່ອງໃດເນາະ ທີ່ວ່າຫາກວ່າເຮົາປ້ອນຂໍ້ມູນບໍ່ຖືກເນາະ ລະບົບຈະຟ້ອງຂຶ້ນມາເປັນກອບສີແດງເນາະ ໃນຊ່ອງຕົວນີ້ເນາະ. ຖ້າວ່າເຮົາກອກຖືກເນາະ ບ່ອນຊ່ອງນີ້ຈະເປັນຮູບສີຂຽວແບບນີ້ເນາະ ກໍຄືເຮົາໃສ່ຂໍ້ມູນຖືກຕ້ອງແລ້ວເນາະ. ຖ້າວ່າເຮົາໃສ່ຂໍ້ມູນບໍ່ຖືກເນາະ ໃນຊ່ອງທີ່ວ່າປ້ອນຂໍ້ມູນຫັ້ນເນາະ ຈະເປັນຮູບສີແດງຂຶ້ນມາເດີເນາະ. ພາຍຫຼັງທີ່ວ່າເຮົາປ້ອນຖືກຕ້ອງເນາະ ໃຫ້ເຮົາກົດເມນູລົງທະບຽນເລີຍ ນີ້ເນາະ. ຫຼັງທີ່ເຮົາກົດລົງທະບຽນສຳເລັດເນາະ ກໍຈະໄດ້ລະຫັດລົງທະບຽນມາແບບນີ້ເນາະ ເປັນຫົກຕົວເລກແນວນີ້ເນາະ. ໃຫ້ເຮົາຈົດຕົວເລກລົງທະບຽນນີ້ໄວ້ເນາະ ຫຼືວ່າແຄປໜ້າຈໍ ນຳເອົາຕົວເລກລົງທະບຽນນີ້ເນາະ ເຂົ້າໄປທີ່ທະນາຄານ ຫຼືວ່າໜ່ວຍບໍລິການທີ່ໃກ້ບ້ານເຮົາເນາະ. ກໍສຳເລັດການລົງທະບຽນ BCEL1 ໃນເວີຊັນໃໝ່ເນາະ. ເຊິ່ງຫຼາຍຄົນ ບາງຄົນອາດຍັງສັບສົນເນາະ ກໍລອງເອົາວິທີຂອງຂ້າພະເຈົ້ານີ້ໄປລອງເບິ່ງເນາະ. ຖ້າມີຂໍ້ສົງໄສອັນໃດເນາະ ສາມາດຝາກຄອມເມັນໄວ້ທີ່ໃຕ້ຄລິບນີ້ໄດ້ເລີຍ. ສຳລັບທ່ານໃດເນາະ ຢາກໃຫ້ຂ້າພະເຈົ້າແນະນຳວິທີການສະໝັກນຳໃຊ້ BCEL1 ເນາະ ໂດຍບໍ່ມີບັນຊີທະນາຄານເນາະ ຫຼືວ່າບໍ່ມີບັນຊີທະນາຄານ ແຕ່ວ່າຢາກນຳໃຊ້ເນາະ ຕົວນີ້ເນາະ ແມ່ນສາມາດຄອມເມັນໄວ້ໃຕ້ຄລິບເນາະ ເຊິ່ງຂ້າພະເຈົ້າຈະມາເຮັດຄລິບແນະນຳຕື່ມເນາະວ່າຈະເຮັດແນວໃດເນາະ ສຳລັບການສະໝັກ BCEL1 ເນາະ ໂດຍທີ່ບໍ່ມີບັນຊີທະນາຄານເນາະ. ສຳລັບມື້ນີ້ກໍຈົບລົງພຽງເທົ່ານີ້ເນາະ. ຝາກກົດໄລ ກົດຕິດຕາມໃຫ້ຂ້າພະເຈົ້າແດ່ເດີ. ຂໍຂອບໃຈ.